ໃນຄລິບນີ້ເຮົາຈະພາມາເບິ່ງເນາະ ວິທີການປັບແຕ່ງໃບບິນເນາະ. ກໍຄືການປັບແຕ່ງໃບບິນນີ້ໝາຍເຖິງການທີ່ເຮົາສາມາດເລືອກວ່າຢາກຈະເອົາຂໍ້ຄວາມ ຫຼືວ່າຢາກຈະໂຊຕົວໜັງສືບາງສ່ວນໃນໃບບິນເວລາທີ່ເຮົາປິ່ນບິນໃຫ້ກັບລູກຄ້າເນາະ. ດຽວເຮົາຊິມາສາທິດໃຫ້ເບິ່ງວ່າ ວິທີປັບບິນແມ່ນປັບຢູ່ໃສເນາະ. ສຳລັບໂຕ PostSmart ຂອງເຮົາ ໃຫ້ເຮົາເຂົ້າໄປທີ່ເມນູຕັ້ງຄ່າ ແລ້ວກະເຂົ້າໂຕເມນູທົ່ວໄປນີ້ເນາະ ແລ້ວຈະເຫັນຄຳວ່າໃບຮັບເງິນໂຕນີ້ເນາະ ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກທີ່ເຮົາກົດເຂົ້າມາກໍຈະເຫັນ ຟາກນີ້ກໍຈະເປັນໂຕປັບແຕ່ງບິນເນາະ ແລະ ຟາກນີ້ກໍຈະເປັນບິນຕົວຢ່າງຫຼັງຈາກທີ່ເຮົາປັບແຕ່ງຫັ້ນເນາະ. ໃຫ້ສັງເກດວ່າມັນຈະມີໂຕໃຫ້ເລືອກເນາະ ວ່າເຮົາຢາກຈະໂຊສາຂານຳບໍ່. ໃຫ້ສັງເກດວ່າໂຕນີ້ເນາະ ຄັນເວລາທີ່ເຮົາຕິກອອກມັນກໍຈະຫາຍເນາະ. ແລະ ເວລາທີ່ເຮົາຂາຍ ເຮົາຕ້ອງການໂຊຄະແນນລູກຄ້ານຳບໍ່ເນາະ ເຮົາກໍສາມາດມາເລືອກປັບແຕ່ງໄດ້ເນາະ ວ່າເຮົາຢາກຈະໂຊອີ່ຫຍັງເນາະ. ບາງກໍລະນີເຮົາບໍ່ຢາກໂຊສະກຸນເງິນຕາເນາະ ຢ່າງເຊັ່ນວ່າສະກຸນເງິນບາດ ແລ້ວກໍເງິນໂດລາເນາະ ເຮົາບໍ່ຢາກໂຊເນາະ. ແລະ ທີນີ້ມັນມີໂຕບາໂຄດເນາະ ບາງທີເຮົາກໍບໍ່ຢາກໂຊ ເຮົາກໍມີແຕ່ຕິກອອກ. ແລ້ວເຮົາຕ້ອງການພິມຄຳເວົ້າທ້າຍບິນເນາະ ຄຳເວົ້າທ້າຍບິນກໍຊິເປັນແຕ່ງ ເຮົາຈະຂຽນຄຳວ່າປະມານນີ້ກໍໄດ້ເນາະ. ຫຼັງຈາກນັ້ນໃຫ້ເຮົາກົດບັນທຶກ. ໂອເຄ ຫຼັງຈາກທີ່ເຮົາທຳການກົດບັນທຶກແລ້ວເນາະ ໃຫ້ສັງເກດວ່າຟາກຂວາມືຈະມີປຸ່ມຕົວໜຶ່ງທີ່ວ່າພິມໃບບິນເນາະ. ປຸ່ມນີ້ຈະເປັນປຸ່ມເອົາໄວ້ທົດລອງປິ່ນໃບບິນເນາະ. ກໍລະນີເຮົາເຊື່ອມປຣິນເຕີກໍສາມາດກົດປຸ່ມປິ່ນໃບບິນ ແລ້ວກໍສາມາດປິ່ນໄດ້ປົກກະຕິເນາະ ເພື່ອເອົາມາທົດລອງເບິ່ງເນາະ. ໂອເຄ ບັດນີ້ເຮົາມາສາທິດເວລາທີ່ເຮົາຂາຍເບິ່ງເນາະ. ຫຼັງຈາກທີ່ເຮົາອັບເດດໃບບິນແລ້ວເນາະ ເຮົາກໍເລືອກຂາຍປົກກະຕິເນາະ ແລ້ວກໍກົດຊຳລະເງິນ ແລ້ວກໍເລືອກພິມໃບບິນເນາະ. ເຊິ່ງໃບບິນທີ່ພິມໃຫ້ກັບລູກຄ້າກໍຈະເປັນໃບບິນທີ່ເຮົາໄດ້ທຳການດັດແປງໃບບິນເນາະ ກໍຄືຈະສາມາດເລືອກສ່ວນທີ່ເຮົາຢາກຈະເອົາມາສະແດງໃນໃບບິນໄດ້ນັ້ນເອງເນາະ. ຕົວນີ້ກໍເປັນອີກຟັງຊັນໜຶ່ງທີ່ອຳນວຍຄວາມສະດວກໃຫ້ກັບບັນດາຮ້ານຄ້າຕ່າງໆ ທີ່ເຮົາຢາກຈະເລືອກປັບແຕ່ງໃບບິນ ຫຼືວ່າຢາກຈະເອົາໃນສ່ວນໃດທີ່ເອົາໄປສະແດງໃນໃບບິນ ກໍສາມາດມາເລືອກມາຄັສຕອມໄມໄດ້ຕາມທີ່ຟາກຊ້າຍມືຕົວນີ້ເນາະ. ໃນຄລິບການປັບແຕ່ງໃບບິນກໍຈະມີປະມານນີ້ເນາະ. ຖ້າຫາກວ່າມີສ່ວນໃດທີ່ບໍ່ເຂົ້າໃຈ ຫຼືວ່າຢາກໃຫ້ອະທິບາຍເພີ່ມເຕີມ ກໍສາມາດຄອມເມັນໃນໃຕ້ຄລິບນີ້ໄດ້ເນາະ. ຂໍຂອບໃຈ.